ເຄີຍໄດ້ເຫັນ ປີ້ງປາຄໍ່ ເຜົາປາຄໍ່ນີ້ພີ່ນ້ອງ ໂຕໃຫຍ່ໆ ນີ້ ມາເດີ ໃຜຢາກ ຈັບໂຊແດ່ ຈັບໂຊແດ່ວັນໜຶ່ງ ກ້ອຍປານັ້ນນະ ກ້ອຍປາກໍມີ ໃຫ້ເຊື່ອໃຈນ້ອງ ເອົາມາກິນນຳກັນພີ່ນ້ອງມາ ຂອງມັກ ບ້ານເຮົາ ທຳບ້ານເຮົານີ້ ມີເສືອນຳເນາະ. ຕິດຕັ້ງເປັນທີ່ຮຽບຮ້ອຍແລ້ວເນາະ EP 2 ເດີພີ່ນ້ອງເອີຍ ນີ້ເນາະ EP 2. ທີມງານຍັງມາບໍ່ຄົບເນາະ ຍັງຊິມາຕິດໆກັນຢູ່ເດີພີ່ນ້ອງເອີຍ ຍັງມາຫຼາຍ ປະມານ 10 ຄົນນີ້ແຫຼະ ເກືອບ 10 ຄົນ. ຕອນນີ້ຕິດຕັ້ງເຄື່ອງເປັນທີ່ຮຽບຮ້ອຍ ໃຊ້ໄຖນາ ໃຊ້ດູດນ້ຳ ດູດຫຍັງໄດ້ເບິດເນາະນີ້ເນາະ. ໂອ້ ຂອງແທ້. ອັນນີ້ຄືຄົນຂັບລົດເນາະ ມືຂັບລົດໄຖ ສຸດຍອດເລີຍນະ. ນີ້ພີ່ນ້ອງເອີຍ ເບິ່ງກັນ ທົ່ງໄຮ່ທົ່ງນາ ທຳມະຊາດເນາະ. ອີກປະມານຊົ່ວໂມງໜຶ່ງເນາະພີ່ນ້ອງ ຊົ່ວໂມງກວ່າໆເນາະ ລໍຕິດຕາມຮັບຊົມເນາະ. ນີ້ກໍໂຍບລົງແດ່ແລ້ວເດ້ນີ້ ບົກແລ້ວເດ້ນີ້. ໂອ້ ນີ້ ໜອງກໍບໍ່ໄດ້ໃຫຍ່ເນາະພີ່ນ້ອງ ແຕ່ວ່າເຂົາວ່າ ນີ້ໜອງນີ້ລະປາຫຼາຍທີ່ສຸດກວ່າໝູ່ເນາະ ປາທຳມະຊາດເດ້ພີ່ນ້ອງ ບໍ່ແມ່ນປາປ່ອຍເນາະ ແລ້ວກໍບໍ່ແມ່ນປາລ້ຽງເນາະພີ່ນ້ອງນີ້. ມາເດີພີ່ນ້ອງ ທາງຝັ່ງໄທ ຢູ່ໃສກໍແລ້ວແຕ່ເນາະ ຝັ່ງລາວ ຢູ່ທີ່ໃດກໍແລ້ວແຕ່ເນາະພີ່ນ້ອງ ມາຈັບປູຈັບປານຳບ່າວສົມໝາຍເດີພີ່ນ້ອງເອີຍ. ນີ້ໆໆ ເບິ່ງເອົານີ້ ລໍຕິດຕາມຮັບຊົມອີກເນາະພີ່ນ້ອງເນາະ ຖ້າເບິ່ງກັນອີກ. ບ່າວສົມໝາຍກໍຈະຖ່າຍເປັນຊອດເປັນຊອດໄປເນາະພີ່ນ້ອງເນາະ ກໍຈະຖ່າຍຍາວຫຼາຍກໍຢ້ານຄລິບມັນຍາວເນາະພີ່ນ້ອງ ຖ້າເບິ່ງນຳກັນເດີພີ່ນ້ອງ. ນີ້ກໍຈະເປັນນາພໍ່ເຖົ້າຂອງບ່າວສົມໝາຍເນາະພີ່ນ້ອງ. ໂອ້ ນາຫຼາຍເດີພີ່ນ້ອງເອີຍ ໂອ້ ກໍໄປຈົນຮອດພຸ້ນເນາະພີ່ນ້ອງ ຖຽງ ແລ້ວກໍຍາວລົງໄປພຸ້ນ ພຸ້ນ ຈົນຮອດກໍໄຜ່ພຸ້ນເນາະພີ່ນ້ອງ. ໂອ້ ອັນນີ້ກໍແມ່ນຖຽງໜຶ່ງ ອັນນີ້ກໍຖຽງຕົວໜຶ່ງນີ້ເນາະ ອັນນີ້ກໍຖຽງພໍ່ເຖົ້າ ອັນນີ້ກໍແມ່ນເນາະ ຫັ້ນເດ້. ດຽວບ່າວສົມໝາຍຊິຊູມເຂົ້າມາໃຫ້ເບິ່ງເດີພີ່ນ້ອງ. ນີ້ແມ່ນເນາະ ພຸ້ນລະພີ່ນ້ອງເອີຍ ມັນຍາວລົງໄປຈົນຮອດພຸ້ນເນາະ. ໂອ້ ນາຫຼາຍຂະໜາດພໍ່ເຖົ້ານີ້ ຊວນພໍ່ເຖົ້າຂາຍນາບໍ່ເນາະ ນີ້. ຖ້າເບິ່ງຖ້າຊົມນຳກັນອີກພີ່ນ້ອງນີ້ ນ້ອງນີ້ ນີ້ລະເນາະ ມາບ້ານພໍ່ເຖົ້າຄັ້ງແລກໃນຊີວິດຂອງບ່າວສົມໝາຍເນາະ ທີ່ມາບ້ານແຟນບ່າວສົມໝາຍນັ້ນເອງເນາະ. ນີ້ ເພິ່ນມີນາຫຼາຍ ແລ້ວກໍມີໜອງປາພ້ອມ ນີ້. ຜູ້ບ່າວ ອັນນີ້ກໍຜູ້ບ່າວຫວຽດນາມ ອັນນີ້ກໍສາວວຽງຈັນເນາະ. ວ່ານີ້ກໍຄືນ້າບ່າວເຮົາເນາະ ນີ້ເນາະ ນີ້ເນາະ ເພິ່ນພາແຟນເພິ່ນມາເນາະ ມາກິນປາເນາະ ກໍມາງານແຕ່ງບ່າວສົມໝາຍເນາະ. ດຽວຄລິບຕໍ່ໄປບ່າວສົມໝາຍຊິເອົາຄລິບງານແຕ່ງບ່າວສົມໝາຍລົງເນາະພີ່ນ້ອງເນາະ ໃຫ້ເບິ່ງໃຫ້ຊົມເນາະ. ຄູ່ບ່າວສາວ ບ່າວຫວຽດນາມກັບສາວວຽງຈັນເນາະພີ່ນ້ອງ. ມີຢູ່ເດ້ພີ່ນ້ອງເອີຍ ຝົນປາ ປະແປບ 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 ປານ້ອຍຫຼາຍເນາະ ອາດຈະເປັນປານ້ອຍປາຊິວເນາະພີ່ນ້ອງ. ເຮົາກໍຊິມາເບິ່ງ ຖ້າເບິ່ງຖ້າຊົມນຳກັນເນາະພີ່ນ້ອງ ຕອນຈັບຕອນຫຍັງເນາະ. ຜັກທຳມະຊາດເດ້ນີ້ ຕາມທົ່ງນາເນາະ ຜັກຂີ້ສົ້ມນາງຂົມ ເພິ່ນວ່າ. ມີເພງໃຫ້ຟັງພ້ອມເດີພີ່ນ້ອງເອີຍ. ອີປູ ອີປູ ນີ້ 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 ໂອ້ ຢູ່ເລິກເດ້ນີ້ ນີ້ພີ່ນ້ອງ. ໂອ້ ຕົວແມ່ພ້ອມນີ້ ນີ້ ນີ້ ໄດ້ແລ້ວໜຶ່ງໂຕພີ່ນ້ອງເອີຍ. ນີ້ ມາແລ້ວພີ່ນ້ອງ ໂຕທີສອງເນາະພີ່ນ້ອງ. ນີ້ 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 ຫາກິນຍາກເດີພີ່ນ້ອງເອີຍ ຢູ່ແຖວບ້ານນອກຫັ້ນນີ້ຕ້ອງຂຸດກິນເດ້. ນີ້ເນາະ ອັນນີ້ກໍຈະເປັນຕົວຜູ້ເນາະພີ່ນ້ອງ. ນີ້ນະ ນີ້ຕົວເຖິກນີ້ ໄດ້ຕົວເຖິກກັບຕົວແມ່ພີ່ນ້ອງ. ນີ້ ນີ້ ເບິ່ງອັນນີ້ ຕົວທີສອງພີ່ນ້ອງເອີຍ. ນີ້ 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 ບ່າວສະໝາຍຊິຂຸດກະປູໄປຝາກພີ່ນ້ອງເດີພີ່ນ້ອງ. ນີ້ຄືຮູກະປູເນາະພີ່ນ້ອງ. ນີ້ນະ ສາມຮູເລີຍພີ່ນ້ອງ ຢູ່ຕິດກັນ. ປາດໂທ້ ນີ້ ດຽວຖ້າເບິ່ງຖ້າຊົມວ່າຊິໄດ້ຈັກໂຕເນາະພີ່ນ້ອງ. ນີ້ ເຈີອີກແລ້ວພີ່ນ້ອງ. ນີ້ໂຕໜຶ່ງ ນີ້ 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 ອີກໂຕໜຶ່ງ ນີ້ໂຕທີສາມຂອງບ່າວສະໝາຍຂຸດພີ່ນ້ອງເອີຍ. ນີ້ ນີ້ ມາລຸ້ນກັນວ່າຊິເປັນໂຕ ອັນນີ້ກໍໜ້າຈະເປັນໂຕຜູ້ເນາະ. ນີ້ເດ້ ນີ້ ນີ້ ຍາມນີ້ຍາມກະປູມັນເດີພີ່ນ້ອງ ກະປູເຂົ້າຮູແນ່ນອນ. ນີ້ ນີ້ ໂຕທີສາມພີ່ນ້ອງ. ນີ້ ໂອ້ ມາລຸ້ນກັນອີກພີ່ນ້ອງ. ນີ້ ຖ້າລຸ້ນນຳກັນ ໄດ້ອີກແລ້ວພີ່ນ້ອງ ໂຕໜຶ່ງ. ບໍ່ມີຜູ້ຖ່າຍຄລິບໃຫ້ພີ່ນ້ອງເອີຍ. ນີ້ ຈົນຂຸດໄດ້ຈັ່ງໄດ້ຖ່າຍໃຫ້ພີ່ນ້ອງເບິ່ງເນາະ. ໂຕທີສີ່ເນາະ ນີ້ເນາະ ນີ້ໂຕທີສີ່. ຖ້າຊົມນຳກັນອີກພີ່ນ້ອງ ຮູໜຶ່ງອີກ. ນີ້ ນີ້ ມີຫຼາຍຮູຂະໜາດເລີຍ. ເຈີອີກແລ້ວພີ່ນ້ອງ ໂຕໜຶ່ງ ໂຕທີຫ້າພີ່ນ້ອງເອີຍ. ນີ້ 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 ກໍບໍ່ໄດ້ເລິກປານໃດເນາະພີ່ນ້ອງເນາະ ກໍຂຸດມ່ວນຢູ່ເດ້ພີ່ນ້ອງ ຄັນຄົນມັກຂຸດເນາະ. ນີ້ເນາະ ອັນນີ້ຈະເປັນຕົວເມຍເນາະພີ່ນ້ອງ. ນີ້ຕົວເມຍນີ້ ຕົວເມຍກໍຈະເປັນກ້າມແບບນີ້ເນາະພີ່ນ້ອງ. ນີ້ ນີ້ ຕົວທີຫ້າພີ່ນ້ອງ. ນີ້ ຖ້າເບິ່ງຖ້າຊົມນຳກັນອີກພີ່ນ້ອງ. ຕົວທີຫົກພີ່ນ້ອງ ມາອີກແລ້ວນີ້. ນີ້ ອັນນີ້ເປັນຕົວຜູ້ເນາະພີ່ນ້ອງ. ກ້ອງຄືເບີພີ່ນ້ອງເອີຍ. ນີ້ ນີ້ ຢູ່ໃນນີ້ມີຢູ່ສີ່ໂຕຫ້າໂຕເນາະພີ່ນ້ອງ. ນີ້ ໂອ້ ນີ້ ໃກ້ແລ້ວພີ່ນ້ອງ ໃກ້ຊິໄດ້ງົມແລ້ວພີ່ນ້ອງເອີຍ. ນີ້ ບົກ ໃກ້ຊິບົກແລ້ວນີ້. ໃຫ້ພໍ່ເຖົ້າລົງ ບໍ່ເຄີຍໜາວ. ນີ້ພີ່ນ້ອງ ກັນແລ້ວແຫຼະ ດູດແລ້ວແຫຼະ ເຖິງເວລາກິນ. ມຶງບໍ່ມີມັດອັນນັ້ນ ເຄື່ອງອອກໜ້ານີ້ຮະ? ບໍ່ແລ້ວ ເພາະວ່າມຶງ ຜັກຫຍ້າກາກເອງ ອຶດຍັງໃນເຮືອນເນາະ. ແຊບໆນະພີ່ນ້ອງ. ອັນນີ້ກ້ອຍ ເຈົ້າຈະພັດພໍ່ເຖົ້າຈົນ ແຊບພໍ່ເຖົ້າ. ພໍ່ເຖົ້າບໍ່ຕິ ແຊບບໍ່? ແຊບບໍ່? ໂອ້ຍ ສຸດຍອດເລີຍ ສຸດຍອດເລີຍເນາະ. ອາຫານບ້ານເຮົາເນາະ ເຄີຍໄດ້ເຫັນ ປີ້ງປາຄໍ່ ເຜົາປາຄໍ່ນີ້ພີ່ນ້ອງ ໂຕໃຫຍ່ໆນີ້. ມາເດີ ໃຜຢາກ ຈັບໂຊແດ່ ຈັບໂຊແດ່ບັດໜຶ່ງ. ກ້ອຍປານັ້ນນະ. ກ້ອຍປາກໍມີ. ຕົ້ມປາ ເອົາມາກິນນຳກັນພີ່ນ້ອງມາ. ຂອງມັກຕຸ້ຍນະ. ບ້ານເຮົາ ທຳບ້ານເຮົານີ້ ມີເສືອນຳເນາະ. ກິນສ່ຳບ້ານເຮົານີ້ແຫຼະເນາະ. ເສືອໂຄ່ງ ເສືອໂຄ່ງ ເສືອອອກຕົວເງາະ. ລ້ຽງຊ່ຳນີ້ໄມ່ຢ້ານ ມື້ນັ້ນກິນ ແໜ້ນເດີ ແໜ້ນເດີ 30-40 ແກັດ. ຂອງໃຜອະ? ເອົາເດີ ເອົາເດີ ເດີ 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 ເດີ. ມຶງບໍ່ເຫັນ ມຶງບໍ່ ຈະບັງໄໝມືຫະ? ນີ້ ນີ້. ເບິ່ງເດີ ເບິ່ງ ການກົ້ນຢູ່ເດີ ການກົ້ນຢູ່ເດີ. ໂອ້ຍ ເຕັມນີ້ ບັງໃນນີ້ ນີ້ ຈົນຊິຮ້ອນນີ້ ນີ້ ຈົນຊິຮ້ອນ. ກ້ອງລະເປັນຜູ້ມຽນມາອອກກ້ອງເດີ ພັກບໍ່ເອົາ. ຈັກແລ້ວນະ. ເຂົາຕື່ນມາກໍສວຍແລ້ວເຫລອ? ເວົ້າແລ້ວຂອງມັນ. ໄປກິນກ້ອຍປາຊິວນີ້ເກືອບ 10 ປີໄປຈັກ. ກິນເດ້ ໄປສະເປນ ບໍ່ ບໍ່ໄດ້ກິນແຕ່ດົນ. ໄປຫວຽດ 4 ປີ. ໄປຫວຽດ 5 ປີ ຕະກີ້ກໍບໍ່ໄດ້ກິນ. ນຳໄປສະເປນ. ເອົາ ກໍບໍ່ໄດ້ກິນດົນເຕີບເນາະ. ມຶງບໍ່ເຄີຍກິນແລ້ວມຶງກິນໂລດມື້ນີ້ນະ. ກ້ອຍປາຊິວສົດໆເລີຍ. ເວລາກິນຕຳກູ. ກິນເບຍໃສ່ນີ້ກໍພໍ ມັນກໍເຂົ້າໂລດແຫຼະກັບກ້ອຍປາຊິວ. ບອກເອື້ອຍເດີ. ຂຶ້ນໄປຫາຄວາຍເລີຍ ບາງຫຳກັບ ເຮົາຊິໄປຫາຄວາຍເດີ ເຮົາຊິຂຶ້ນໄປຫາຫຼອກຄວາຍ. ບໍ່ເຫັນຍາມເມືອເດີ. ດຽວເຢັນເບຍໃຫ້ເຈົ້າແລ້ວ ຊິໄປຫາຫຼອກເບິ່ງຄວາຍດອກ. ລົງນ້ຳ ລົງນ້ຳຈາງກ່ອນ. ຕົວໃດພາໄປຄັກ. ແມ່ຄືແບບມາເອງ ເນາະ. ເຢັນໄດ້ບໍ່ລູກພີ່ເຮົາ? ງ່າຍເລີຍເດ້. ເຢັນໃຫ້ລາວ. ນ້ຳຊາງກ່ອນ ໄປ ໄປດູດຢູ່ນ້ຳຊາງແລ້ວລົງກ່ອນ. ນັ້ນຄືທີ່ວ່າໄດ້ຈັບປານຳ.